ສະບາຍດີຕອນເຊົ້າຂອງວັນພຸດເນາະ ວັນທີ 10. ມື້ນີ້ເຮົາຈະພາທຸກຄົນຂີ່ລົດເບິ່ງ ລົດ BRT ເລີ່ມແລ່ນເນາະ. ດຽວຈະໄປເບິ່ງວ່າສະຖານີແຕ່ລະສະຖານີເປັນຈັ່ງໃດ. ແຕ່ວ່າລະນ້ອຍຜ່ານສະຖານີມາສາມສີ່ສະຖານີ ຕອນນີ້ຮອດແຖວຜາຂາວເນາະ ຜາຂາວ ທາງເລກທີ 13 ໃຕ້ເນາະ. ແຕ່ວ່າສັງເກດເບິ່ງສອງສາມສະຖານີລົດ BRT ນະ ເຫັນວ່າມີຜູ້ຍາມເນາະ ມີຜູ້ຍາມແຕ່ລະສະຖານີເນາະ ແລ້ວກໍເຫັນລົດ BRT ແລ່ນໜຶ່ງຄັນແລ້ວເນາະ ແລ່ນສວນມາແຕ່ທາງອະນຸສາວະລີເນາະ. ແຕ່ວ່າຢູ່ບ່ອນນັ້ນ ແຕ່ລະສະຖານີຈະມີຜູ້ຍາມເດີ ຜູ້ນັ່ງຢູ່ສະຖານີເນາະ ຫຼືວ່າມີຜູ້ຊ່ວຍແນະນຳ ກໍອາດຈະແມ່ນປະມານນັ້ນເນາະ. ຈະມີຜູ້ຍາມ ແລ້ວກໍຈະມີໄຟສີຂຽວຂຶ້ນເນາະ ແລ້ວກໍຈະບອກວ່າຈະມີຄວາມໄວສູງ 4 ກິໂລແມັດຕໍ່ຊົ່ວໂມງ ແລ້ວກໍຈະມີປ້າຍບອກວ່າລົດໃກ້ຈະຮອດແລ້ວ ຫຼືວ່າຍັງບໍ່ຮອດຊີ້ນະ. ຈະມີປ້າຍແບບ ຜູ້ໃດທີ່ແບບເຄີຍໄປຕ່າງປະເທດ ຫຼືວ່າແບບປະເທດທີ່ວ່າເຂົາເຈົ້າມີລົດ BRT ນະ ຫຼືວ່າຄືຢູ່ສະໜາມບິນຫັ້ນນະ ມັນຈະບອກວ່າໃກ້ຈັກໂມງ ຈັກໂມງ ແຕ່ລະຖ້ຽວ ແຕ່ລະຖ້ຽວຫັ້ນ ຈະເປັນແບບນັ້ນເນາະ. ໃນສະຖານີທາງໜ້າເຮົານີ້ກໍຄືກັນເນາະ ຈະມີຜູ້ຍາມຢູ່ສະຖານີຕະຫຼອດເລີຍເດ້ ທຸກໆສະຖານີເດ້ ເພິ່ນຈະນັ່ງ ຫຼືວ່າຈະແມ່ນຜູ້ໃຫ້ຂໍ້ມູນໃນການຂີ່ລົດ BRT ກໍອາດຈະເປັນໄປໄດ້. ລົດ BRT ກຳລັງມາພຸ້ນຄັນໜຶ່ງ ສວນທາງເຮົາເນາະ ລົດສີເຫຼືອງໆຫັ້ນນະທຸກຄົນ. ນີ້ໆ ລົດສີເຫຼືອງນີ້ນະ ນີ້ ລົດສີເຫຼືອງນີ້ ມາເບິ່ງດູວ່າມີຄົນ ແຕ່ວ່າຈະມີຜູ້ຂັບຜູ້ໜຶ່ງ ແລ້ວກໍມີແອດມິນຜູ້ໜຶ່ງເນາະ. ໂອ້ ມີຄົນຂີ່ໜຶ່ງຄົນເນາະທຸກຄົນເນາະ ມີຄົນຂີ່ໜຶ່ງຄົນແລ້ວ ຄັນນັ້ນ ຄັນເມື່ອກີ້ເນາະ ມີຄົນຂີ່ໜຶ່ງຄົນ. ເພາະວ່າກໍບໍ່ແນ່ໃຈວ່າເພິ່ນເກັບລາຄາເທົ່າໃດເນາະ. ມື້ໜ້າຈະພາທຸກຄົນໄປຂີ່ລອງເບິ່ງເດີ ວ່າລົດ BRT ເພິ່ນເກັບຄ່າທຳນຽມໃນການຂີ່ຕັ້ງແຕ່ດົງໂດກຫາຕະຫຼາດເຊົ້າເນາະ ເທົ່າໃດເນາະ. ນີ້ກໍສະຖານີຢູ່ຕໍ່ໜ້າຫໍພິພິທະພັນທ່ານໄກສອນ. ແຕ່ລະສະຖານີເພິ່ນຈະມີໄຟສີຂຽວເຕືອນເນາະ ແລ້ວກະມີບອກວ່າຄວາມໄວສູງ 4 ກິໂລແມັດວ່າຊັ້ນ ຂຽນໃສ່ຫັ້ນ. ໜ້າຈະແລ່ນໄວບໍ່ ຫຼືຈັ່ງໃດ ບໍ່ແນ່ໃຈໂຕນີ້ເນາະ. ຄວາມໄວສູງບໍ່ເກີນ 4 ແມັດ ເພິ່ນວ່າ. ແລ້ວກໍຈະມີປ້າຍກຳກັບທາງເນາະ ປ້າຍບອກທາງ ປ້າຍບອກວ່າລົດຈະມາຮອດຈັກໂມງ ຈັກໂມງນະ. ໂອ້ ກໍໜ້າຂີ່ຢູ່ເດ້ທຸກຄົນ. ແຕ່ຖ້າ ຄືລານ້ອຍເນາະ ບ້ານຢູ່ດົງໂດກ ຫ້ອງການຢູ່ຫຼັກ 3 ຢູ່ແຖວທ່າເຮືອພຸ້ນນະ ຂີ່ລົດ BRT ບໍ່ຮອດແນ່ນອນ. ເພາະວ່າຖ້າຮອດກໍຮອດແຕ່ຕະຫຼາດເຊົ້າ ແລ້ວລຸກຕະຫຼາດເຊົ້າໄປ ຈະໄປຕໍ່ແນວໃດບາດນີ້? ອັນນີ້ກໍກັງວົນຢູ່ ອັນນີ້ກໍເນາະ. ແຕ່ນີ້ຮອດຕະຫຼາດເຊົ້າຈະໄປຈັ່ງໃດ? ໂອ້ຍ ຕາຍແລ້ວ. ຄັນລຸກບ້ານມາກະຍ່າງມາອອກດົງໂດກ ອອກນາທົ່ມມາຫາບ່ອນສະຖານີກໍ ໂອ້ ຈັກ 20 30 ເກືອບ 40-50 ນາທີພຸ້ນແຫຼະ ຍ່າງອອກມາ. ໂອ້ ໄປການອີກ ເຫື່ອແຕກເຫື່ອແຕນຍ່າງອອກມາເນາະ ກໍບໍ່ແມ່ນງ່າຍ ເພື່ອຈະມາຂຶ້ນລົດ. ເພາະວ່າຖ້າທຽບໃສ່ຕ່າງປະເທດນະ ໂອເຄ ເພາະວ່າເຂົາເຈົ້າມີຫ້ອງລາຫ້ອງການໃກ້ ແບບລົດໄປຮອດທຸກທີ່ຫັ້ນນະ ເຂົານະ ລົດທີ່ວ່າແບບລົດເມ ລົດໂດຍສານ ລົດແທັກຊີ ຮູ້ວ່າໄປຮອດທຸກທີ່ແລ້ວເນາະ. ຄືລົດເມ ລົດທີ່ວ່າເຮົາຢາກຂີ່ແບບລາຄາຄ່ອນຂ້າງປະຢັດມັດທະຍັດແດ່ຊີ້ເນາະ ໄປໄດ້. ແຕ່ວ່າຢູ່ບ້ານເຮົາ ໂອ້ ຖ້າບໍ່ມີລົດຈັກ ຫຼືວ່າບໍ່ມີລົດສ່ວນຕົວນີ້ກໍໄປນັ້ນໄປນີ້ກໍຍາກຫັ້ນແຫຼະ. ຄືໄປທ່ຽວບ່ອນຕ່າງໆນານາກໍຄືກັນ. ແຕ່ຖ້າວ່າຢາກໄປທ່ຽວແຖວປະຕູໄຊ ອະນຸສາວະລີ ປະຕູໄຊ ຫໍພະແກ້ວ ວັດສີສະເກດ ພະທາດຫຼວງນີ້ ຂີ່ໄດ້ເນາະ ລົດ BRT ນະ ເພາະວ່າລົດ BRT ຜ່ານເສັ້ນນັ້ນ ສາມາດໄປທ່ຽວໄປຂີ່ໄດ້ນະເນາະ. ແຕ່ວ່າຖ້າຢາກໄປບ່ອນອື່ນກ່ອນໜ້ານັ້ນ ກໍອາດຈະໃຊ້ລົດຕົວເອງ ຫຼືວ່າຂີ່ລົດໂດຍສານທີ່ແບບວ່າມັນຮອດສະດວກກວ່າເນາະ. ຕົວຢ່າງລົດແທັກຊີ ລົດໃໝ່ທີ່ວ່າເຂົານຳເຂົ້ານີ້ນະ ກໍຄັກຢູ່ໃດ໋. ອັນນີ້ມາ ແລະອີກຢ່າງເນາະທຸກຄົນ ຢູ່ນະຄອນຫຼວງວຽງຈັນ ໂອ້ຍ ນ້ຳມັນກໍແພງແລ້ວເດ້ ຍ້ອນວ່າສົງຄາມໂລກບໍ ເຂົາເຈົ້າຕີກັນຢູ່ຢູໂຣບ ແຕ່ວ່າກະທົບຮອດເອເຊຍເຮົາທຸກໆບ່ອນເລີຍເນາະ. ມື້ວານນີ້ໄປໃສ່ ມື້ວັນຫຍັງວະ ໄປໃສ່ນ້ຳມັນ 500,000 ເນາະ 500,000 ກີບ ໄດ້ຢູ່ 21 ລິດປາຍ 500,000 ກີບ. ມື້ວານນີ້ໃສ່ອີກ 500,000 ກີບ ໄດ້ຢູ່ 15 ລິດ. ປໍ ເພາະວ່ານ້ຳມັນຂຶ້ນເນາະ ມັນກໍເລີຍຫຼຸດກັນຫຼາຍ. ນ້ຳມັນຂຶ້ນເທົ່າໃດວະ ມື້ວານນີ້ 32 ປາຍ. ເບິ່ງມື້ນີ້ຈະຂຶ້ນອີກບໍ່ ມື້ນີ້ນະ. ມື້ວານ 32 ເນາະ ແຕ່ມື້ກ່ອນ ມື້ອັນໃສ່ນະຍັງ 27 ຢູ່. ເຮັດຈັ່ງໃດດຽວນີ້? ດຽວຈະຂີ່ເຂົ້າຮ່ອມ. ໂອ້ ລົດ BRT ສວນທາງມາ. ພາໄປເບິ່ງລົດ BRT. ລົດ BRT ຈະເປັນລົດສີເຫຼືອງໆນີ້ແຫຼະ. ນີ້ ເຂົາເຈົ້າຈະຈອດບໍ່? ໂອ້ ມີຄົນຖ້າຂຶ້ນລົດເມຢູ່ໃດ໋ທຸກຄົນ. ນີ້ ກໍຈະມີແອັດຜູ້ໜຶ່ງ ແລ້ວກໍຜູ້ຂັບຜູ້ໜຶ່ງ. ໂອ້ ມີຄົນຂີ່ສາມສີ່ຄົນ. ດຽວຈະມີຜູ້ເຝົ້າ ຜູ້ຍາມໃສ່ເສື້ອສະທ້ອນແສງນີ້ເນາະ. ແລ້ວກໍຈະມີບ່ອນໃຫ້ນັ່ງ ບ່ອນແມ່ປຸ້ງ ຜູ້ເຖົ້າເນາະ ເດັກນ້ອຍເນາະ ນັ່ງຖ້າລົດເມເນາະ ເພື່ອຄວາມສະດວກໃນການຂຶ້ນລົດເມ BRT ກໍຖືວ່າໂອເຄຢູ່. ເວົ້າເລື່ອງນ້ຳມັນຕໍ່ທຸກຄົນ. ອໍ ນ້ຳມັນພຸ້ງຂະໜາດ. ແລະ ຖ້າລິດ 50,000 ນີ້ນອນຢູ່ບ້ານ ເຮັດວຽກຢູ່ເຮືອນອອນລາຍເອົາເນາະ ສົ່ງວຽກອອນລາຍເອົາກໍໄດ້. ນັ່ງຢູ່ເຮືອນເຮັດວຽກ 100 ນາທີແລ້ວກໍໄດ້ ທຸກຄົນວ່າບໍ່? ເພາະວ່າຍຸກນ້ຳມັນຫຼາຍ ນ້ຳມັນແພງແນວນີ້ ໂອ້ຍ ເງິນເດືອນກັບນ້ຳມັນນີ້ໂຕນກັນຊະເຫຼືອເກີນ ຢູ່ຄົນລະເບື້ອງເລີຍ ຢູ່ຄົນລະຟາກເລີຍ. ລົດ BRT ສວນສອງຄັນແລ້ວ ບໍ່ແນ່ໃຈວ່າຈັກນາທີວ່າ ເມື່ອກີ້ມາ ມີຄັນໜຶ່ງມາເນາະ. ດຽວນີ້ກໍມີຕຳຫຼວດເດ້ແນະນຳເນາະ. ຂໍອະນຸຍາດເດີ ຂີ່ເຂົ້າເລນ BRT ເນາະ ເພາະວ່າເພິ່ນຈະຂຽນວ່າ BRT only one ເນາະ ແຕ່ເຮົາບໍ່ໄດ້ only one ນຳເພິ່ນເນາະ. ໂອ້ໂຫ ມີລົດການນຳບໍ່ນີ້ ມີລົດນຳທາງ ລົດຕຳຫຼວດ ວິວ ວິວ. ຕອນນີ້ເຮົາຮອດແຖວຈະຂຶ້ນໄປຄ້ອຍໂພນເຄັງເນາະ. ດຽວຈະໄປຮອດທາງໜ້າຫັ້ນ ຊິຖ່າຍໃຫ້ເບິ່ງອີກບາດໜຶ່ງ ແລ້ວກໍອາດຈະຈົບ ຫຼືຈະໄປທາງປະຕູໄຊໜ້ອຍໜຶ່ງເນາະ. ໂອ້ ນ້ຳມັນແອັດຊັງຍັງຄືເກົ່າເນາະ. ນ້ຳມັນແອັດຊັງທຳມະດາແມ່ນອັນ 32,860 ບໍ່ແມ່ນເອີຍ 32,100 ກະສ່ວນແມ່ນ 32,800 ແອັດຊັງພິເສດ 38,000 ເກືອບ 800 ອໍ ເກືອບ 39,000. ລົດ BRT ແລ່ນມາອີກຄັນໜຶ່ງລະ. ໂອ້ ເຂົາແລ່ນຊົ່ວໂມງໜຶ່ງຈັກຄັນວະ? ຄັນທີສາມແລ້ວເດ້ ສວນທາງເຮົານີ້. ຄັນນີ້ມີຄົນບໍ່? ໂອ້ ມີໂດຍສານຢູ່ສອງສາມຄົນ. ແຖວນີ້ຄ້ອຍຄົນຄີງເນາະ. ຕອນນີ້ຄ້ອຍຄົນຄີງ. ທາງເບື້ອງຂວາມືເຮົາຈະເປັນກະຊວງປ້ອງກັນປະເທດຊາດ. ທາງໜ້າຕຶກໃຫຍ່ໆ ຈະເປັນຫ້ອງພິພິທະພັນຕຳຫຼວດເນາະ, ຫ້ອງພິພິທະພັນ ປກສ ແລະ ທາງຂ້າງຈະເປັນຫ້ອງພິພິທະພັນປ້ອງກັນປະເທດ. ໂອ້ ຈະຂີ່ນຳລົດ BRT. ຕອນນີ້ລົງມາແຖວໂພນສະອາດເນາະ, ເຂົາເອີ້ນໂພນສະອາດແຖວນີ້. ໂອ້ຍ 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 ໂທລະສັບບໍ່ຢູ່. ອາກາດນະຄອນຫຼວງວຽງຈັນດຽວນີ້ທຸກມື້ຮ້ອນໆເລີຍທຸກຄົນເອີຍ. ຕອນເຊົ້ານີ້ໄຄໜ້ອຍໜຶ່ງ, ຕອນສວຍວ່າຊັ້ນ ປ້າ ຮ້ອນແທ້ຮ້ອນວ່າ ເຫື່ອແຕກເຫື່ອແຕນ. ອາກາດເລີ່ມຮ້ອນແລ້ວ ເພາະວ່າຈະເຂົ້າສົງການແລ້ວ, ຈະເຂົ້າລະດູຍາມຮ້ອນລະ. ອາກາດຮ້ອນອົບເອົ້າ. ໜ້າຈະຂີ່ຮອດລົດ BRT ແລ້ວ, ລົດ BRT ສີເຫຼືອງໆນີ້ເດີທຸກຄົນເດີ BRT BRT. BRT ນີ້ກໍຈອດໄຟແດງຄືກັນຕິ? ໂອ້ ຈອດຄືກັນ ຄິດວ່າບໍ່ຈອດ, ຈອດຄືກັນເນາະ. ໂອ້ ລົດ BRT ວ້າ ແມ່ນຕຶກອີ່ຫຍັງວະນີ້ ຫາກໍເຄີຍເຫັນ. ອໍ ຕຶກງາມແທ້ວະ. ວ່າບໍ່ໄດ້ຢູ່ວຽງດົນເນາະ, ໄປຢູ່ເຊໂປນ 2 ເດືອນກັບມາ ຄືວ່າບໍ່ໄດ້ມາທາງນີ້ດົນຕິເບາະ, ເປັນແນວໃໝ່ເລີຍ. ເອົາແລ້ວ ເຮົາກໍມຸ່ງໜ້າເພື່ອຈະໄປ ໂອ້ຍ ນ້ຳກ້ອນ ນ້ຳກ້ອນກໍຂຶ້ນແລ້ວ ເປົາ 25 ແລ້ວເນາະ, ແຕ່ກ່ອນເປົາ 20 ພັນ. ອໍ ຕຶກອີ່ຫຍັງວະ ກອກໆ ມາ ໂອ້ ຕຶກກອກໆ ນີ້. ອໍ ເຂົາແມ່ນມາຊື້ເອົາເລີຍຕິນີ້. ອໍ ກໍແຕ່ວ່າຕຶກໃຫຍ່ແທ້ວະ. ຕຶກເກົາຫຼີນະນີ້. ອໍ ເຂົາເຈົ້າສຳປະທານໝົດເລີຍບາດນີ້ ເບື້ອງອັນຂວາມືເຮົາເນາະ. ອໍ ເກົາຫຼີສຳປະທານຄົນຈີນມາເຮັດໂຄງການ ແລ້ວກະຄົນໄດ້ເງິນກັບຄືນບ້ານກໍຄືຄົນຈີນ. ເກົາຫຼີຄືກັນເດ້ ເຂົາມາທ່ຽວບ້ານເຮົານີ້ ໂອ້ ເຮົາກໍໄດ້ຢູ່ໜ້ອຍໜຶ່ງ ແຕ່ວ່າເຂົາໄດ້ຫຼາຍກວ່າເຮົາ ເພາະວ່າເຂົາມີບໍລິສັດນຳທ່ຽວຢູ່ລາວນີ້ເນາະ. ເຂົາມາເຂົາກໍເອົາໄກເຂົ້າມາບາງທີ ແລ້ວກະເຂົາກໍມາທ່ຽວຢູ່ບ້ານເຮົາ ແລ້ວກະເອົາໄປກິນເຂົ້າຢູ່ຮ້ານອາຫານບ້ານເຂົາ ແລ້ວເຂົາກໍເອົາເງິນກັບຄືນປະເທດເຂົາຄືເກົ່າຫັ້ນນາ ຫັ້ນນາເນາະ. ໂອ້ ຕອນນີ້ຮອດປະຕູໄຊແລ້ວເດີທຸກຄົນເດີ. ຜູ້ໃດຍັງບໍ່ເຄີຍເຫັນປະຕູໄຊ ຫຼືວ່າອະນຸສາວະລີ ເບິ່ງນຳກັນເນາະ. ອັນນີ້ຄືປະຕູໄຊ ແລະ ອະນຸສາວະລີເນາະ. ຂີ່ລົດໃໝ່ ແຕ່ວ່າເລັ່ງໃສ່ອັນຫຍັງແທ້ວະ. ທຸກຄົນ ສະບາຍດີປະຕູໄຊ. ໂອ້ ມີແຂກມາທ່ຽວຫຼາຍເວີຍ. ແຂກມາທ່ຽວບັກຫຼາຍ. ຢູ່ບ້ານເຮົານີ້ເປັນແລນມາກໜຶ່ງຄັກເດ້ ຢູ່ບ້ານເຮົານະ. ເພາະຫຍັງ? ເພາະວ່າທຸກຄົນມາທ່ຽວໃນເມືອງໄດ້ນະ ຄັກຢູ່ນີ້. ເປັນແລນມາກໃຫຍ່ເລີຍເນາະ ອະນຸສາວະລີເນາະ ປະຕູໄຊບ້ານເຮົາ. ອ້າວ ທຸກຄົນ ວິດີໂອນີ້ກໍຈົບລົງພຽງເທົ່ານີ້ເດີ. ຂອບອົກຂອບໃຈທີ່ຮັບຊົມ ແລ້ວກໍເປັນກຳລັງໃຈໃຫ້ເດີ. ຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ຫຼານ້ອຍນຳແດ່ເດີ. ຂອບໃຈຫຼາຍໆ ແລ້ວພົບກັນ EP ໃໝ່ ຖ່າຍໃຫ້ເບິ່ງຄ່າວໆ ຕ່າງເບິ່ງບ້ານເບິ່ງເມືອງກັນເນາະ.